ນ້ອງໄປຢູ່ໃນ ເພິ່ນເລີດໄປ. ໂອເຄ ຫັນອອກແລ້ວ. ໝົດແລ້ວບໍ່? ອອກ ອັນນ່າ ອອກໝົດແລ້ວບໍ່ອ້າຍ? ອອກໝົດແລ້ວອ້າຍ ໄຂ່ຜັກຫ້າງອອກອ້າຍ. ຍັງອັນໜຶ່ງ. ຜັກຫ້າງ ແລ້ວກະ ອ້າຍຈັບສອງສົ້ນເລີຍອ້າຍ ໂຕ ອ້າຍ ອັນນ່າ ອ້າຍງັດໂຕນີ້ຂຶ້ນເດີອ້າຍ ນີ້ນະ ໂຕນີ້ພີ່ນະ ອ້າຍ ເບິ່ງນ້ອງແມ. ງັດນີ້ຂຶ້ນໜ້ອຍໜຶ່ງ ປາກເທິງນີ້ນະ. ສົ້ນເບື້ອງຂວາມືສຸດ ອ້າຍ ປາກປົກມັນຫັ້ນນະ. ປາກປົກ ນີ້ຫວາ? ເບື້ອງຂວາມືສຸດ ເອີ ງັດຂຶ້ນໜ້ອຍໜຶ່ງ ເພາະມັນເກາະກັນຢູ່ເດ້. ໂອ້ ອ້າຍກໍແກ້ຝານີ້ເອົາເລີຍ ແກ້ຝານີ້ເອົາເລີຍນີ້. ໂຕນີ້ເດ້ຊະ? ໂອ້ ບິດໂຕນັ້ນອອກກ່ອນອ້າຍ ສອງນັອດທາງສົ້ນ ອ້າຍ ນ້ອງລືມບອກ ສອງສົ້ນ ສອງນັອດທາງສົ້ນຫັ້ນ ອ້າຍງັບຂຶ້ນກ່ອນ ແລ້ວງັບຂຶ້ນກ່ອນ ແລ້ວບິດອອກ. ໂອ້ ນີ້ຫວາ? ໃຊ່ ມັນຈະຂັດ ນັ້ນແຫຼະ. ເອີ ອ້າຍງັບລົງໂລດ ບໍ່ງັບລົງກໍໄດ້ ປົດ ປົດໃຫ້ມັນອອກ ມັນມີລັອກຊື່ໆ ອ້າຍ. ເວລາອ້າຍປະກອບເຂົ້າລັອກບໍ່ໄດ້ເດີ ເອົານັອດອັນອອກກ່ອນ ເອີ ນັອດອອກແລ້ວ ຍ່ອຍໆ ໜຶ່ງຫາອອກດອກ ເພາະມີລັອກເກາະອັນນັ້ນຊື່ໆ. ໂອ້ ເອີ ເວລາທີ່ນັ້ນອ້າຍ ເວລາທີ່ອັນນັ້ນອ້າຍເອົາເຂົ້ານະ ເວລາອ້າຍປະກອບນະ ຕົວເລັກຂາວໆນະ ເຫັນບໍ່? ເລັກຂາວໆ. ເອີ ມັນມີອັນນ່າ ຮູດຳໆອອກມາເນາະ ເຫັນບໍ່? ມີອັນນ່າ ມັນດຳໆຢູ່ອັນນັ້ນ ຢູ່ຂ້າງໜ້າອ້າຍນະ ບໍ່ ກະໂຕເລັກຂາວໆອັນນະ ອັນສັງເກດເຫັນບໍ່? ດຳໆນ້ອຍໆ ມັນເປັນຮູນະ ມັນມີສອງສາມອັນນັ້ນເດ້ ເອີ ມັນມີຢາງນ້ອຍໆດຳໆອອກມາເນາະ. ນີ້ຫວາ? ເອີ ນັ້ນແຫຼະ ເວລາອ້າຍປະກອບເຂົ້າ ປະກອບເຂົ້າໄປໃຫ້ມັນເຂົ້າແບບນັ້ນເດີ ເພາະວ່າເວລາອ້າຍອັດຝາມັນຈັ່ງຊິເຂົ້າ. ໂອ້ ສະຫຼາດແລ້ວມັນ ເອີ ເວລາສະຫຼາດມັນມັກລືມນະ ແລ້ວກັບອັນນ່າ ໂຕ ນ້ອງຈິນເນັ້ນກ່ອນຕອນນີ້ເນາະ ແລ້ວກັບໂຕນີ້ນະ ເບິ່ງນຳນ້ອງບາດໜຶ່ງ ບ່ອນນີ້ນະເດ້ ມັນມີດຳໆໂຕໜຶ່ງກ່ອນ ເຫັນບໍ່? ມັນໂຕດຳໆນີ້ນະ ອ້າຍຕ້ອງເອົາປາກ ເອົາກົບມັນຢູ່ທາງລຸ່ມ ແບບອັນນີ້ເບົາໆ ເອົາກົບໂຕນີ້ນະ ເອົາກົບໂຕນີ້ຕິງບ່ອນດອໆນີ້ເດີ ອ້າຍ ເອີ ຕ້ອງເອົາສຸກເຂົ້າທາງລຸ່ມເດີ. ໂອເຄ ຕ້ອງຢູ່ກ້ອງບໍ່? ແມ່ນໆ ເວລາເອົາໂຕອ້າຍປົດອອກມາກີ້. ຢືນ ເຂົ້າລຸ່ມເດີ ບໍ່ໃຫ້ເຕັງຕົນໂຕຕົວນີ້ເດີ. ໂອ້ ມັນຊິໜ້າອາດບໍ່ເຈັບ. ໂອເຄ ໂອເຄ. ອາຈານນ້ອງລືມບອກໄວ້ນະ. ບັດນີ້ອ້າຍມ້າງເຫຼັກນະ ເອົາໂລດອ້າຍ ມ້າງເຫຼັກຂາວໆເນາະ ເຫຼັກຂາວໆ ອ້າຍນ້ອງບອກເມື່ອກີ້ນະ. ຕົວຢູ່ຂ້າງໜ້ານະ. ນີ້ເນາະ. ມັນມີສາມສີ່ໜຸ່ມເດີ ມ້າງເອົາໂລດ ນັ້ນແຫຼະ. ເລື່ອງ ໂອເຄເນາະ ອ້າຍຈື່ລ່ອງທາງເບື້ອງຊ້າຍເດີ ເບື້ອງຊ້າຍມັນຫາກອກປ່ານັ້ນເດີ ອ້າຍເດີ. ແລ້ວກໍມັນ ເຫັນບໍ່ ມັນຈະເຫັນຮູມັນນັ້ນ ຂຸດອອກມາໂລດບັດນີ້ເນາະ. ເຫັນບໍ່ ດອນ ດອນຢາງນັ້ນເປັນດອນນັ້ນເນາະ. ແລ້ວບັດນີ້ອ້າຍເອົາກົບລົງເທິງຫັ້ນອອກ ອ້າຍ ບັດນີ້ນະ ກົບຕົວເຈ້ຍຕົກລົງມາຫັ້ນ. ໂອ້ ນີ້ຫວາ? ເອີ ກົບດຳໆນັ້ນແຫຼະ. ມັນກໍວ່າມັນບໍ່ມີນັອດ ກໍວ່າມັນຍົກຂຶ້ນວ່າເລິກໆເອົາລະ. ເອີ ມັນມີນັອດໜຶ່ງແມ່ນແລ້ວ ທາງເບື້ອງເມືອນັ້ນແຫຼະ ເອົາຝານັ້ນອອກກ່ອນ. ທີ່ທັນສະໄໝພຸ້ນ. ປົດອອກກັນນະ ຝາສີຂາວ ແລ້ວກໍມີຕົວໜຶ່ງດຳໆຂ້າງໆ. ເອີ ມັນມີແຕ່ນັອດດຽວທີ່ອ້າຍ ເອີ ມີນັອດສອງນັອດເນາະ. ຕົວນີ້ ຕົວນີ້ອອກ. ຫາເລື່ອງ ເຫັນແລ້ວ ອອກໄປແລ້ວບາດນີ້. ດຽວເດີ ນ້ອງຢຽນນະ ນ້ອງຊິບອກເຮີບາດໜຶ່ງ ຂອງນ້ອງມັນມືດໆ ບໍ່ ຕ້ອງຫາ ນ້ອງບໍ່ມີໄຟສາຍ. ເປີດໃຫ້ ອ້າຍ ແປັບໜຶ່ງເດີ. ເຕີມພະລັງກ່ອນ ເຕີມພະລັງເດີ. ມັນຊິຕົກໄປເທື່ອກໍໄດ້. ໂອເຄບໍ່ອ້າຍ? ໂອເຄລະ. ອ້າຍ ໂຕນີ້ບາດນີ້ນາຍ ອ້າຍ ເບິ່ງນຳນ້ອງມັນແຫຼະ ມັນມີອັນນີ້ ດອນນ້ອຍໆ ບໍ່ ລະມີສີ່ເລີຍກໍເນາະ ອ້າຍຈັບຕົວເກົ້າຕົວນີ້ນະ ດຳໆນີ້ນະ ນອກໄປນີ້ນະ. ພີ່ນ້ອງ ໂຕຫ້ອຍນ້ອງແລງ ນ້ອງແລງຢູ່ນີ້ນະ ຢູ່ພາສີນີ້ນະ. ຢູ່ວ່າງໃດ ວ່ານີ້ລົງມານີ້ນະ. ແຕ່ເບິ່ງເນາະ ອັນນັ້ນ ຍ້ອນແຕ່ວ່າເນາະ ໃຫ້ນ້ອງເບິ່ງ. ວ່າ ໂຕນີ້ນະ ນີ້ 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 ໂຕນີ້ນະ. ເຫັນບໍ່? ໂຕເປັນສີເດ້ອ້າຍ ໂຕເປັນສີມີອັນນັ້ນຂາວໆເດ້ ອ້າຍລອງເອົາມືອັນຊີ້ໆເບິ່ງ ນີ້ບໍ່? ອັນນັ້ນແຫຼະ ນັ້ນລະສີນະ ອ້າຍລອງຈັບເບິ່ງ ນ້ອງບໍ່ເຫັນນຳນະ. ນີ້ບໍ່? ແມ່ນແຫຼະ ແມ່ນແຫຼະ ອ້າຍຈັບ ຍັດຍົກຂຶ້ນໂລດ ຍົກຂຶ້ນແລ້ວຊຸກເຂົ້າໄປ ອັນເບິ່ງແມ່ນອ້າຍ ຍົກຂຶ້ນແລ້ວຊຸກເຂົ້າໄປ ຊຸກເຂົ້າໄປ ແຕ່ລະສີຊຸກເຂົ້າໄປໂລດ ຊຸກເຂົ້າໄປ ອັນເບິດສີ່ສີ ເພາະເຮົາຈະໄດ້ປົດມັນອອກມາ. ຫຼັງຈາກນັ້ນແລ້ວ ຫຼັງຈາກອ້າຍອັດໝົດແລ້ວ ໂຕດຳ ໂຕຂາວໆ ຂອງລຸ່ມນີ້ນະອ້າຍ ໂຕຂາວລຸ່ມນີ້ ອ້າຍປົດລົງແຕ່ລະສີນະ. ຂາວໆ ທາງລຸ່ມບ່ອນອ້າຍຈັບເມື່ອກີ້ຫັ້ນນະອ້າຍ ນີ້ບໍ່? ອ້າຍອັດເມື່ອກີ້ນະ ແຕ່ລະສີນະ ປົດລົງ ງັດລົງໂລດ ນີ້ບໍ່? ງັດລົງ ເວລາທີ່ອ້າຍປະກອບເຂົ້ານະ ອ້າຍງັດຂຶ້ນ ໃຫ້ມັນຢູ່ສະພາບຊັ້ນແຫຼະ. ນີ້ເນາະ ເວລາອ້າຍງັດຕົວນີ້ລົງແລ້ວ ອ້າຍຈັບ ແຕ່ລະສີງັດລົງໝົດເລີຍອ້າຍ ງັດລົງ ງັດລົງໝົດ. ໂອເຄ ບາດນີ້ອ້າຍປົດຕົວນີ້ອ້າຍ ອ້າຍປົດໂຕເມື່ອກີ້ແຫຼະ ໂຕອ້າຍງັດລົງແຫຼະ ປົດໂຕບ່ອນໂຕອ້າຍອັດເຂົ້ານະ ປົດອອກຊິໂລດ ອ້າຍ ດຶງອອກມາບໍ່? ບໍ່ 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 ຈັບກົກມັນພີ້ອ້າຍ ຈັບອອກມາທາງອັນສ່ວນນີ້ລະ ປົດອອກໂລດອ້າຍ ບໍ່ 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 ຈັບລວງໜຶ່ງຫັ້ນອ້າຍ ປົດໂຕດຳໆຫັ້ນ ປົດອອກຈາກໂຕນັ້ນເລີຍ ເອົາເດີ. ອ້າຍສັງເກດເບິ່ງອັນນ່າ ສັງເກດເບິ່ງຂອງນ້ອງມັນກ່ອນເດີ. ຂອງນ້ອງກໍມືດ ອ້າຍຈັບຊີ້ລະໜ້ອຍເນາະ. ຈັບອັນນີ້ມັນຕົວອ້າຍອັດເນາະ. ອັນນີ້ເປັນຕົວອ້າຍປົດເນາະ. ອັນນີ້ຕົວອັດເນາະ. ແມ່ນ ນີ້ປົດເນາະ ແມ່ນບໍ່? ອ້າຍປົດອອກຊີ້ເລີຍອ້າຍ. ໂອ້ ຍໍຂຶ້ນ ແມ່ນ ມັນປົດ ມັນມີລັອກນີ້ນະ ອ້າຍປົດອອກຊີ້ ເວລາອ້າຍຈື່ເດີ ເວລາເອົາເຂົ້າ ອ້າຍເຂົ້າຊຸກເຂົ້າຊີ້ລະ ລັອກຕົວນີ້ຂຶ້ນອັດນີ້ເດີ. ເວລານີ້ນະ ອ້າຍປົດອອກໂລດນີ້ນະ ປົດອອກແຕ່ລະສີໂລດອ້າຍ. ອັນນັ້ນ ສີອັນປົດອອກເບິດໂລດ. ເອົາເດີ ເອົາສີເຫຼືອງກ່ອນ. ພໍໄດ້ບໍ່? ໄດ້ຢູ່. ປົດອອກແລ້ວ. ປົດອອກແລ້ວ ອ້າຍງັດອອກມາທາງນອກເດີອ້າຍ ເດ້ ງັດອອກມາທີ່ ເພາະວ່າເຮົາຊິດຶງໂຕນີ້ອອກມາໄດ້ບັດນີ້ນະ. ໂອ້ ໝົດ. ອ້າຍຈັບກົກມັນທີໜຶ່ງກໍໄດ້ອ້າຍ ບໍ່ຈັບແຕ່ບັດນີ້ ໃຫ້ມັນງັດຂຶ້ນໄດ້ແລ້ວ ບ່ອນຂໍ້ຕໍ່ຫັ້ນນະ. ໃຫ້ມັນວິດຈາກອັນນ່າ ໃຫ້ມັນວິດຈາກເຫຼັກຕົວນີ້ນະ ເຮົາງັດໆໆອອກມາແລ້ວ. ຊຸກຕົວສີດຳຂອງເຂົາກ່ອນ ຕົວຕັດໝຶກ ໝຶກມັນໄຫຼ. ມັນເຫ່ຍ. ແຍກກັນເສັດແລ້ວ. ຍໍຂຶ້ນຈັ່ງຊີ້ເນາະ ຊີ້ເນາະ. ນ້ອງເບິ່ງນຳ. ແຕ່ລະ ຍໍອອກມາ. ໂອເຄ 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 ຍໍອອກມາຈັ່ງໃດ. ຖ້າມັນຄົງມືຕົວນີ້ ອ້າຍປົດລົງກໍໄດ້ອ້າຍ. ນີ້ຫວາ? ມັນດອຍນະ ປົດລົງມັນຊື່ ງັດລົງໂລດ ບໍ່ເປັນຫຍັງ ເວລາອ້າຍໃສ່ຄົງມືມັນຊື່. ປົດອອກ ປົດອອກໂລດ ແຕ່ລະສີ. ມັນງັດອອກມານີ້ກໍ ນັ້ນ ປົດອອກມາ ອອກມາແລ້ວບໍ່? ເອົາໝົດລະ. ອອກມາແລ້ວ ອ້າຍເບິ່ງອັນນັ້ນ ໂຕນັອດໂຕນີ້ຫວາ ນີ້ ເທິງບົນຂາວ ເດ້ ຂ້າງພັດລົມນີ້ນັອດໜຶ່ງເນາະ ແລ້ວກໍຢູ່ສົ້ນໜຶ່ງ ນີ້ອັນນັ້ນ ໂຕຈັບຕົງເທິງນີ້ນາຍ ໂຕຈັບແຜ່ນດຳໆທາງເທິງ. ນີ້ບໍ່? ມີລຸ່ມນີ້ນັອດໜຶ່ງບໍ່? ນີ້ບໍ່? ມີສາມນັອດນີ້ແຫຼະ ສາມນັອດ ສີ່ນັອດນີ້ແຫຼະ. ນີ້ບໍ່? ແມ່ນແຫຼະ ນ້ອງຢາກໃຫ້ອ້າຍປົດແຜ່ນນັ້ນອອກມາເລີຍບັດນີ້ນະ. ແຜ່ນເທິງນີ້ບໍ່? ແມ່ນແຫຼະ. ແລ້ວກໍມີນັອດນີ້ ຂ້າງພັດລົມນີ້ ມີຂ້າງພັດລົມນີ້ນັອດໜຶ່ງ ແລ້ວກໍ ຕົງລຸ່ມບໍ່ແມ່ນຕິອ້າຍ ໂຕຂ້າງພັດລົມລຸ່ມນີ້ບໍ່ແມ່ນ ໂຕນັອດຈັບພັດລົມຕິ. ໂອ້ ນີ້ເນາະ. ເອີ ໂຕນັ້ນແຫຼະ ໂຕນີ້ເນາະ ໂຕນີ້ກັບໂຕນີ້. ເອີ ສາມນັອດນີ້ແຫຼະ ກັບໂຕນີ້. ແມ່ນໆ ເວລາມາກໍຍົກແຜ່ນນັ້ນອອກມາໂລດ ຍົກແຜ່ນນັ້ນອອກມາ ເວລາເອົາຫົວມັນຈຸກເຂົ້າກ່ອນ ມາເຂົ້າຮ່ອງກລັອກເນາະ. ລາຍອອກມາແລ້ວ ນ້ອງຈະບອກໝູນເບິ່ງ ໝູນແກນນັ້ນນະ. ຊື້ສີບົວນີ້ໄປຫຼາຍກວ່າໝູ່ເວີຍ. ນັອດຝາເທິງ. ເອີ ເວລາອ້າຍເອົາເຂົ້າ ອ້າຍເອົາຫົວມັນເຂົ້າກ່ອນເດີ ເວລາອ້າຍຍົກອອກມາເລີຍ. ໂອເຄ. ໂອເຄ. ອ້າວ ມາບັດນີ້ ໄປຕໍ່ບາດນີ້ ສ່ອງທາງເທິງລົງ ສ່ອງໄຟ ສ່ອງທາງເທິງລົງ. ບັດນີ້ອ້າຍນັ້ນດູ ອ້າຍເອົາຢອງໃສ່ຫຍັງກໍໄດ້ ຄືວ່າເຮີໂຕນອ້າຍນັ້ນ ຢ່ອນໆຢູ່ນະ ອ້າຍໝູນເບິ່ງ ອ້າຍໝູນເບິ່ງອັນນ່າ ໂຕອ້າຍຍົກອອກໄປເມື່ອກີ້ນະ ໂຕນີ້ ໂຕອື່ນບໍ່ກ່ຽວແລ້ວບັດນີ້. ໂອ້ ຢູ່ໂຕນີ້ ອ້າຍໝູນເບິ່ງສົ້ນສຸດນະ ສົ້ນສຸດເດີ ສົ້ນສຸດໃນເຟືອງໄປ ເອີ ຈັບ ໝູນເບິ່ງ ໝູນເບິ່ງສີບົວແຂງບໍ່ອ້າຍ? ໂອ້ ສີບົວແຂງ. ແມ່ນແລ້ວ ນີ້ສິນະ ນີ້ ໂຕສີອື່ນມັນຈະໝູນໄດ້ແມ່ນບໍ່? ແມ່ນ ແມ່ນ ເປັນນ້ຳສະປຣິງສີບົວ ເອົາວະ ນີ້ ບໍ່ໄປເລີຍນີ້. ແມ່ນ ເພາະວ່າມັນແຂງຂະໜາດ. ມັນເປັນນ້ຳສະ ໂຕນັ້ນແຫຼະອ້າຍ. ໄດ້. ອໍ ບາດນີ້ໄປບໍ່ອ້າຍ ບາດນີ້ລະ? ໂອ້ ໄປແລ້ວ ໄປແລ້ວ. ອໍ ຄັນມັນໄປແລ້ວອ້າຍຈອບ ເອົາຫຍັງມາຮອງ ອ້າຍເອົາຫຍັງມາຮອງ ແລ້ວອ້າຍຈອບເບິ່ງເດີ ອ້າຍຈອບເບິ່ງທາງລຸ່ມວ່າມັນໝູນໄປ ມັນສົ່ງເມິກລົງໄປບໍ່ ແລ້ວສະປຣິງທາງໃນຫັ້ນນະ ໂຕບ່ອນອ້າຍອັດເມື່ອກີ້ນະ ມັນໝູນເມິກໄປໄດ້ບໍ່? ມັນຄ້າງຊື່ໆ ເພາະວ່າເມິກຊິອອກໄປໄດ້ນະ ເວລາອ້າຍໝູນໄປນະ ອ້າຍກໍມາຖອກແຕ່ບ່ອນຈະຫຼອດນ້ອຍໆເທິງຫັ້ນ. ຖອກຊະນີ້ບໍ່? ແມ່ນ ເອົາເຈ້ຍທີ່ສາດຮອງໃສ່ເດີ. ທີ່ຈິງແລ້ວຕອນເມິກອັນເຈືອໆ ຢ່າງນອກມັນດູດຖິ້ມກໍໄດ້. ອ້າຍຈອບເບິ່ງນະອ້າຍ ຈອບເບິ່ງບ່ອນມັນເມິກລົງຫັ້ນນະ ສະປຣິງມັນເໜັງນອກໆໆຢູ່ບໍ່? ມັນເຕະບໍ່ສະປຣິງມັນຫັ້ນນະ? ເອົາແກັດມາກໍໄດ້ນະ. ເອົາເຈ້ຍອອກຕິ ເອົາຫຍັງກໍໄດ້ນະ ເອີ ຫັ້ນກໍໄດ້ນະ ລົງມາ. ເອີ ໄດ້ເລີຍ ເອົາ. ເວລາຫັນນີ້ ມັນກໍໝູນມ່ອນຢູ່ວ່າລະ. ບໍ່ ມັນຍັງຂັດໆຢູ່ ມັນຄືຈະກະດອນອອກມາເວລາເຮົາຫັນ. ຮະ? ໝູນບໍ່ໄປ ບໍ່ໄປ. ມັນຂັດ ມັນຂັດວ່າ. ໝູນບໍ່ໄປ. ອໍ ບໍ່ໄປ. ບັດໄດ້ ບັດບໍ່ໄດ້ແມ່ນບໍ່? ແມ່ນ. ເພາະວ່າເກມຕົວນັ້ນຂຸດແລ້ວອ້າຍ ຊື້ກັນໄດ້ ມັນບໍ່ທັນຫັກເນາະ ແຕ່ວ່າມັນຂຸດ. ແກນປັ່ນໝຶກນີ້ບໍ່? ເອີ ມັນມີແກນຂ້າງໃນເດ້ອ້າຍ ມັນມີແກນຕົວໜຶ່ງຢູ່ຂ້າງໃນ. ໝູນບໍ່ໄດ້ເລີຍນີ້ ຕົວອື່ນນີ້ ຕົວອື່ນນີ້ໝູນໄດ້ ຕົວນີ້ ຕົວນີ້ໝູນບໍ່ໄດ້. ວ່າຕົວອື່ນ ຕົວອື່ນໃຫ້ມັນໝູນ ມັນຊິ ເບື້ອງນີ້ກໍໝູນນຳເລີຍນີ້. ແມ່ນ. ເອີ ແຕ່ວ່າຕົວນີ້ຈະບໍ່ໝູນ. ບໍ່ໝູນນະ ບໍ່ໝູນ ຕົວນີ້ກໍຕ້ອງໝູນນຳໄດ໋. ຫັ້ນແຫຼະ ມັນບໍ່ໝູນ. ບໍ່ໝູນຫວາ? ບໍ່. ບໍ່ໝູນ ແມ່ນແກນມັນຫັກແລ້ວອ້າຍ. ເອີ ເອີ ໂອ້ ຢ້ານແມ່ນຫັກຢູ່ນີ້ແຫຼະ. ອ້າຍໄຂທາງນັ້ນອອກອ້າຍ ໄຂທາງສົ້ນເບື້ອງຊ້າຍມືອ້າຍຫັ້ນ. ສົ້ນເບື້ອງຊ້າຍ. ສົ້ນເບື້ອງຊ້າຍມືຂອງອັນນ່າ ຂອງສີບົວເນາະ. ເອີ. ອ້າຍຈື່ເດີ ຕອນນີ້ ເພາະວ່າມັນຕົວນ້ອຍໆ ນ້ອງຢູ່ເບິ່ງນຳ ມັນບໍ່ຊັດປານໃດນະ ເພາະວ່າມັນກະມີອັນນີ້ຈະລຸບຊື່ໆດອກ ອັນນັ້ນນະ ມັນມີເບື້ອງຂອງເບື້ອງມັນ ຫຼືວ່າອ້າຍບໍ່ເຂົ້າໃຈນະ ອ້າຍບໍ່ນັ້ນ ອ້າຍສັງເກດຕົວຂ້າງ ຫຼືວ່າຈັ່ງໃດວະ ແຕ່ອ້າຍຈື່ໄວ້ນີ້ ຄືວ່າມັນ ອັນນີ້ບໍ່ ໂຕ ໂອເຄ ໂຕຂໍລັອກຂາວໆນີ້ບໍ່? ແມ່ນ ແຕ່ຖ້າປົດຕົວນັ້ນອອກມາ ປົດຕົວນັ້ນອອກມາແລ້ວມັນຈະມີເຟືອງຢູ່ຂ້າງໃນເນາະ ແລ້ວປົດອອກມາເລີຍຕົວນັ້ນນະ ອ້າຍຈື່ມັນກໍຄັກ ເພາະວ່າມັນເປັນຕານ້ອຍ ນ້ອງເບິ່ງນຳ ມັນບໍ່ຊັດປານໃດນະ. ໂອເຄ ໂອເຄ ໂຕນີ້ ອ້າຍຈື່ ອ້າຍສັງເກດຕົວຂ້າງໆ ຕົວຫຍັງພ້ອມ ເວລາອ້າຍປະກອບນະ ເພາະວ່ານ້ອງເຫັນແຕ່ມົວໆຊື່ໆ ມັນນ້ອຍໆ ນ້ອງຢູ່ເບິ່ງນຳບໍ່ວ່ານັ້ນ ເອີ ເວລາເຟືອງຫັ້ນນະ ອ້າຍຈື່ມັນຢູ່ທ່າໃດໆເດີ. ໂອເຄ ໂອເຄ. ເອີ ອ້າຍສັງເກດມັນກໍຄັກໆກໍໄດ້ ແລ້ວນ້ຳຍັງມາອອກມາ ແລ້ວໃຫ້ມ້າງເຂົ້າໄປໂລດ ເອີ ມ້າງເຂົ້າໄປອີກໂລດ ມ້າງຈົນເອົາແກນນັ້ນນະຖອດອອກມາໂລດອ້າຍ ຖອດແກນຂ້າງໃນຫັ້ນ ມ້າງເຂົ້າໄປ. ຊິຄັກເນາະບາດນີ້ເນາະ. ມັນຫັກແລ້ວອ້າຍ ແມ່ນ ລຽບຮ້ອຍ ຫັກແລ້ວ ຫັກແລ້ວ. ມັນຈະມີສະປຣິງ ອ້າຍ ມັນຈະມີສະປຣິງຕົວໜຶ່ງ ມີເຫຼັກຕົວໜຶ່ງເກາະຢູ່ໃນຫັ້ນນະອ້າຍ ເກາະຢູ່ບ່ອນກິ້ວໆຫັ້ນແຫຼະ. ມັນຈະມີເຫຼັກນ້ອຍໆຫ້ອຍອ່ອງແອ່ງຢູ່ໃນຫັ້ນໃດ ເພາະວ່າມັນຈັ່ງຫັກຫັ້ນນະ ແກນໝຶກລົງເດ້. ອ້າຍສັງເກດເຫັນບໍ່ ເຫຼັກນ້ອຍໆມັນຫັ້ນນະ ເຫຼັກເປັນຂໍ້ດອກອ້າຍ. ອ້າຍຖອດອອກມາໂລດ ຖ້າມັນຫັກແລ້ວນະ ຢ່າບໍ່ຢ່າ ມັນກໍຕ້ອງໄດ້ອອກຢູ່ດີແລ້ວນະ ເອີ. ນີ້ ແມ່ນ ນີ້ເຫຼັກຂາວໆນີ້ບໍ່? ແມ່ນແຫຼະ. ໂຕນັ້ນມາ ຄັນເອົາໂຕໃໝ່ໄປໃສ່ ອ້າຍຕ້ອງເອົາເກາະຕົວມັນກິ້ວໆຫັ້ນ ເພາະວ່າອ້າຍວ່າ ເອົາເກາະຕົວມັນກິ້ວໆຫັ້ນ ເພາະວ່າຂໍ້ຕົວນັ້ນເກາະຢູ່ໃດ ເພາະວ່າມັນຈະດຶງໝຶກລົງເດ້. ໂອ້ ໂຕອັນນ່າ ໂຕເບື້ອງໜ້ານະ ກໍປົດອອກໂລດ ມັນໃຫ້ຖອດອອກມາໂລດແກນນະ ມັນສັງເກດຢູ່ໃນ ໂຕນີ້ມັນຈະສອດເຂົ້າມາໃນນີ້ແມ່ນບໍ່? ແມ່ນ ມັນຈະສອດຢູ່ໃນນັ້ນ ສອດເຂົ້າໄປລະ ມັນຄ້າຍໆກັບໂຕອັນນັ້ນບໍ່? ໂຕຂອງຈັກຂາວດຳຫັ້ນຫວາ? ແມ່ນໆ ມັນຄ້າຍໆດຽວກັນແຫຼະ ໂຕນັ້ນມັນເປັນຢາງເກາະຢູ່ ໂຕນີ້ມັນເປັນເຫຼັກເກາະຢູ່ ຄ້າຍຄືກັນຫັ້ນແຫຼະ. ກໍເຂົ້າໃຈແລ້ວ. ອ້າຍຖອດອອກມາໂລດ ອ້າຍຖອດອອກມາແລ້ວກໍ ມາໂທຫາຫົວໜ້ານ້ອງວ່າ ໂຕນີ້ແມ່ນມີບໍ່ ບອກວ່າຈະເຊັກໃຫ້ ໄດ້ປ່ຽນແລ້ວອ້າຍ. ເອີ ໂອ້ຍ ແມ່ນບໍ່ ແຕ່ບັນຫາ ອອກມາແລ້ວ ນີ້ບໍ່? ແມ່ນແຫຼະອ້າຍ ແມ່ນແຫຼະ ໂຕນີ້ຈະເກາະຢູ່ຫັ້ນເດີ ອ້າຍຢ່າລືມໃສ່ເດີ ຄັນໃສ່ ບໍ່ໃສ່ນີ້ມັນແຮງຫັກຕະຫຼອດເດ້ ເພາະມັນຂະເຫຍົ່າໝຶກຢູ່ອັນກິ້ວໆອັນນີ້ ມັນຈະມີໝົດຄູ່ໂຕເດ້ ໂຕນັ້ນຈະເປັນຫູເກາະຢູ່ອັນນັ້ນ ຢູ່ແກນນັ້ນນະອ້າຍ ອ້າຍຖອດອອກມາໂລດ ແກນໂຕຍາວໆພຸ້ນນະອ້າຍ ບໍ່ແມ່ນໂຕນີ້ນະ ແກນໂຕອ້າຍໝູນໆມານະ ຖອດອອກ ບໍ່? ແມ່ນແຫຼະ. ຊຸກອອກມາທາງຊ້າຍມືເລີຍບໍ່? ແມ່ນ ເພາະວ່າມັນທາງຂວາມືຊິ ບໍ່ ທາງນີ້ ນີ້ອ້າຍ. ເອົານີ້ບໍ່? ຂວາມືນີ້ກໍໄດ້ ມັນຖອດເຂົ້າໄດ້ຢູ່ຕົວນັ້ນ ມັນຊຸກເຂົ້າມາ ມັນບໍ່ທ່າໄປທາງຝັ່ງຊ້າຍດອກ ເຂົ້າທາງຝັ່ງຂວາ. ລະວັງມີໝຶກອອກມານຳໄດ້ເດີ. ຊິອອກໝົດບໍ່ລະ? ມັນມີລັອກຂາວໆຢູ່ເດ້ ກົດຕົວນີ້ບໍ່? ແມ່ນແຫຼະ. ຢູ່ໃສລະຕົວນີ້? ກົດຢູ່ໃສລະ? ຕົວນັ້ນ ກົດເອົາໂລດ ເປືອງອວດລັອກມາຫັ້ນນະ ອ້າຍຖອດອອກມາແລ້ວມັນເປັນຫຼ່ຽມ ແລ້ວເປັນນັ້ນຊື່ໆດອກ. ອ້າຍຖອດອອກມາໂລດອັນນີ້ນະ ກ່ອນທີ່ຈະຮອງເລີຍ ອ້າຍມັນມັກຈະອອກມານຳເລີຍ. ເອົາໄປອີກເບິ່ງລູກ ຄືບໍ່ມາຫັກງ່າຍແທ້. ຈັ່ງວ່າແຫຼະ ຫັກຢູ່ກໍ ອັນຕົວນີ້ຫັກດີເດ້ ຂອງລູກຄ້າຜູ້ອື່ນກໍຫັກ ກໍຕົວນີ້ກໍບໍ່ຫັກງ່າຍນະ ດົນໆເນາະ ຈະຫັກກໍສ່ວນຫຼາຍມັນບໍ່ໄດ້ຫັກຕົວນີ້ນະ. ໂອ້ຍ ອ້າຍນີ້ເຈີສອງງານແລ້ວເດ້ນີ້ເດ້. ດຶງອອກໂລດ ອ້າຍ ບໍ່ເປັນຫຍັງດອກ ໝຸນໆ ແລ້ວດຶງອອກມາໂລດ ດຶງອອກມາໂລດ ນີ້ນະ. ໂຕຢູ່ທາງເທິງຫັ້ນນະ ອ້າຍ ອະນາໄມກໍໄດ້ເດີ ໂຕມັນເຈື່ອໆ ຢູ່ບັນຫ້ອງເທິງຫັ້ນນະ. ນີ້ບໍ່? ອັນນ່າ ໂຕນັ້ນຫັ້ນ ອ້າຍຕ້ອງເອົາສະກອດມັນຍັງຕິດມັນກ່ອນ ເພາະວ່າບໍ່ເຮີ້ນຳ ບໍ່ເຮີ້ນ ມັນ ເຮົາເຊັດໄປນະ. ເຮົາແຄ່ຈຸ່ມໝາດໆ ເຊັດກໍໄດ້ ຄັນມີດູດເອົາ ດູດອອກໄດ້ຄັກ. ມີຢູ່ ມີຢູ່. ອາດຈະປະກອບອັນນ່າ ແມ່ນແລ້ວ ອັນນັ້ນ ຕົວນັ້ນແຫຼະ ມັນຈະມີຂໍ້ຄິ້ວໆ ໄດ້ບໍ່? ໂຕນີ້ມັນຈະຢູ່ແບບນີ້ບໍ່? ຄືແບບນີ້ບໍ່? ແນວນີ້ບໍ່? ໄປເບິ່ງນ້ອງເບິ່ງຄັກໆ ເດີ ແມ່ນ ເຫຼັກຕົວນັ້ນຈະກໍ່ຢູ່ຫັ້ນແຫຼະ ກໍ່ຢູ່ບ່ອນຄິ້ວໆ ຫັ້ນແຫຼະ. ມັນຈະມີອັນນັ້ນ ມັນຈະຢູ່ເຄິ່ງກາງເນາະ ມັນຈະແກວ່ງ ແກວ່ງ ແກວ່ງ ເປັນເຫຼັກອັນໜຶ່ງ ນອກໆໆ ແບບວ່າມັນໝຸນປຶກໄປນະ. ໂຕສີ່ຫຼ່ຽມນີ້ຈະລົງລຸ່ມແມ່ນບໍ່? ແມ່ນ ໂຕສີ່ຫຼ່ຽມມັນຈະລົງລຸ່ມເດີອ້າຍ. ລຸ່ມ ແລະ ສີ່ຫຼ່ຽມຢ່ອນລົງລຸ່ມ ແລ້ວກະ ແມ່ນແຫຼະ ແລ້ວກະຈັ່ງໃດບັດ ໂຕ ແລ້ວກະມັນປິ່ນແບບ ປິ່ນແບບນີ້ບໍ່? ແມ່ນບໍ່? ມັນຈະຢູ່ແບບນີ້ບໍ່? ແມ່ນແຫຼະ ຈະຢູ່ແບບນັ້ນ. ເອົາອັນໂຕສີ່ຫຼ່ຽມນີ້ປິ່ນມາເບື້ອງຂວາມືແມ່ນບໍ່? ມັນຈະຢູ່ແບບນີ້ບໍ່? ເນາະ ມອງບໍ່ເຫັນຄັກປານໃດ. ກັບ ເດ້ ນີ້ ແມ່ນບໍ່? ມັນຈະອວຍມາທາງນີ້ເນາະ. ແມ່ນແຫຼະ. ມີແຕ່ອັນນາ ໂທຫາຫົວໜ້ານ້ອງແລ້ວ ອັນນາ ຖາມເພິ່ນເດີ ປະສານເພິ່ນວ່າ ຈະ ອັນນາ ສ້າງເກມນີ້ຕ້ອງໄດ້ເອົາເກມນັ້ນມາປ່ຽນໃຫ້. ອໍ ເກມ ບອກລາວວ່າ ເຂົາເຈົ້າແນະນຳມາ ແລ້ວຕົວນີ້ມັນຫັກ ແລ້ວກໍສ້າງເກມ ຕ້ອງໄດ້ເອົາເກມນັ້ນມາປ່ຽນ ຈັ່ງໃດ. ມັນຈະຢູ່ຈັ່ງຊີ້ແມ່ນບໍ່? ມັນຢູ່ຈັ່ງຊີ້ແມ່ນບໍ່? ຊີ້ບໍ່? ແມ່ນແຫຼະ. ມັນຢູ່ທາງໃນແນວນີ້ ແຕ່ວ່າ ແມ່ນແຫຼະ ຢູ່ທາງໃນຫັ້ນແຫຼະ. ເພາະວ່າຕົວນີ້ມັນຈະໝຸນແບບນີ້ເນາະ ແມ່ນແຕ່ວ່າມັນໝຸນແບບນີ້ເນາະ. ແມ່ນແຫຼະ. ແລ້ວມັນໂຍກຂຶ້ນໂຍກລົງ ເນາະ ຕອນແກນມັນຈະກັບທາງຂ້າງບໍ່ເນາະ. ແມ່ນແຫຼະ ໃຊ່ແຫຼະ ມັນຈະຄືອັນນ່າ ຄ້າຍຄືແກນຈັກຈິບເນາະ. ແກວ່ງ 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 ແກວ່ງຢູ່ຕະຫຼອດ. ແກນອັນນີ້ບໍ່ຖືກກັນບໍ່ກັບແກນຂອງຂາວດຳຫັ້ນ? ຮະ? ບໍ່ຖືກກັນບໍ່ກັບແກນຂອງຂາວດຳຫັ້ນ? ບໍ່ຖືກບໍ່? ບໍ່ຖືກເດ້ອ້າຍ. ໂອ້ ອັນນີ້ບໍ່ຖືກ ແມ່ນແຫຼະ ເພາະວ່າຕົວນີ້ມັນມີບຸດ ມີອັນນັ້ນຈັບເດ້ ຂອງຂາວດຳເຮົາມັນຈະ ຄືກັນ ຄົນລະແນວ. ມີໄດ້ໂທຫາຫົວໜ້ານ້ອງເນາະ ໂທຫາເພິ່ນນະ ຖາມນຳເພິ່ນ ເພິ່ນໄປໄດ້ແລ້ວ ອ້າຍລອງປະກອບເບິ່ງ ຄັນວ່າບໍ່ເຂົ້າໃຈປານໃດກໍໂທຫານ້ອງ. ໂອເຄ ໂອເຄ ນ້ອງຊິແນະນຳໃຫ້ອີກ. ຕອນປະກອບນີ້ ຕອນປະກອບນີ້ກໍຍັງຄິດງໍຢູ່ດອກນີ້. ຄັນອ້າຍບໍ່ເຂົ້າໃຈປານໃດແລ້ວກໍ ມີແຕ່ໂຕນ້ອຍໆນີ້ແຫຼະ ເພາະມັນເປັນໂຕທີ່ນ້ອຍໆ ນ້ອງເບິ່ງນຳແລ້ວບໍ່ຊັດປານໃດນະ. ຄັນໂຕອື່ນນ້ອງເບິ່ງນຳແລ້ວມັນກໍໂອເຄຢູ່. ກໍຄືມັນມີແຕ່ອັນນ່າ ອ້າຍຈື່ບ່ອນໂຕນ້ອຍໆນີ້ ແລ້ວກັບຈື່ບ່ອນໂຕດຳໆ ແລ້ວກັບບ່ອນອັນປາດຳໆ ນ້ອງວ່າຫັ້ນ ບ່ອນອື່ນກໍໜ້າຈະບໍ່ມີບັນຫາ. ມັນບໍ່ເຄີຍບໍ່ເປັນຫຍັງ ອ້າຍປະກອບເຂົ້າທຳມະດາ. ບ່ອນເຫຼັກຂາວໆ ມັນມີພົ່ນຢາດຳໆອອກມານະ. ນ້ອງວ່າມັນເຂົ້າ ນ້ອງວ່າມັນເຂົ້າຮູບ່ອນເຫຼັກຫັ້ນນະ. ແປງໃຫ້ມັນເຖິງ ແລ້ວເຮົາຈັ່ງຈຳນັອດມັນໃສ່ ເວລາເຮົາອັດປາມັນແລ້ວອີ່ດອກ ມັນບໍ່ເຂົ້າຊື່ໆ. ແລ້ວກັບບ່ອນອັນຢູ່ບ່ອນຂີ້ໝຶກຫັ້ນນະ ເຮົາຢອງໃສ່ບ່ອນດອງເທິງຫັ້ນ ມັນຈະບໍ່ເຂົ້າດີ ມັນຈະເງືອງຢູ່ນອກນີ້ ຄັນສຸດເຂົ້າແຮງຫຼາຍມັນຈະຫັກ. ໂອ້ ໂອເຄ ໂອເຄ. ລູກຄ້າເຄີຍເຈີມາ ນ້ອງກໍເລີຍເນັ້ນອ້າຍກ່ອນ ວ່າຢ້ານມັນ ໄດ້ ໄດ້ ໄດ້. ມີແຕ່ລອງໜ້ອຍເນາະ. ໄດ້ ໄດ້ ໄດ້.